ມື້ນີ້ຊິມາລາບໝູພີ່ນ້ອງເອີຍ. ທີສອງກໍໃສ່ພິກເລີຍ ໃຜມັກເຜັດກໍໃສ່ຫຼາຍໆ ພິກ. ຂັ້ນຕອນແລກໃສ່ພິກເລີຍ ພໍຍັງອີກເດ້ ໃສ່ເພີ່ມອີກໜ້ອຍໜຶ່ງ. ປະມານນີ້ເນາະ. ເອົາຜົງນົວກ່ອນ ຜົງນົວ ຊູລົດ ໃສ່ປະມານນີ້ ແລ້ວກໍເກືອ ເກືອໃສ່ຫຼາຍ ດຽວໃສ່ນ້ຳປາອີກ. ເຂົ້າຂົ້ວອີກໜ້ອຍ ໃສ່ເຂົ້າຂົ້ວອີກ. ປະມານນີ້ ຂົ້ວຮຽບຮ້ອຍ ຄົນຕໍ່. ຂັ້ນຕອນສຸດທ້າຍກໍໃສ່ຜັກ ຜັກທີ່ເຮົາຊອຍໄປໄວ້ແລ້ວ ໃສ່ໝົດເລີຍ ຄົນ. ໂອ້ ກິ່ນຫອມເນາະ ຫອມໜ້າກິນເນາະ. ກະມາຊິມແລ້ວບັດນີ້ ຖືວ່າສຳເລັດແລ້ວ ຊິມແລ້ວ. ໂອເຄແລ້ວ ຖືວ່າໂອເຄແລ້ວ ຖືວ່າແຊບແລ້ວ ຜ່ານ. ຖືວ່າຮຽບຮ້ອຍແລ້ວ ພ້ອມກິນເຂົ້ານຳກັນເດີພີ່ນ້ອງເອີຍ. ເຂົ້າໜຽວກະຮ້ອນໆ ເພິ່ງໜຶ້ງມາໃໝ່ໆ ແຊບໆນຳກັນ. ຂອບຄຸນຄັບທີ່ຮັບຊົມ.